ໝາກບວບກໍຍັງມີຢູ່ເດີ ພຸ້ນໆ ເປັນຕົ້ນເອັນເຕນຢູ່ເທິງພຸ້ນ. ອັນນີ້ແມ່ນຫຼັງບ້ານເດີ ອັນນີ້ເດີ ຮົກ ຫຼັງບ້ານຮົກ. ນີ້ມີອັນ ຕົ້ນອັນ ຫວ່ານລັງຈືດເນາະ. ຂອບໃຈເດີສາວເວີນ. ນີ້ນະສາວເວີນ ນີ້ອັນຕົ້ນອັນນີ້ນະ ເຈົ້າເອົາມາໃຫ້ຂ້ອຍນີ້ນະ. ອັນນີ້ນີ້ນະ ແມ່ນຕົ້ນຫຍັງ? ອັນນີ້ນີ້ ຂ້ອຍຄິດວ່າແມ່ນຫົວຂ່າເນາະ ຄິດວ່າແມ່ນຫົວຂ່າ ແລ້ວຂ້ອຍລະ ອັນ ກຳລັງລ້າງ ລ້າງແລ້ວ ແລ້ວຂ້ອຍວ່າຂ້ອຍຊິເອົາມາໃສ່ຊຸບຜັກ. ຂ້ອຍມາດົມເບິ່ງແລ້ວ ບໍ່ແມ່ນກິ່ນຫົວຂ່າລະ ລະເອົາມາປູກໄວ້ນີ້ເນາະ ລະເກີດໃບເປັນອັນນີ້. ມັນແມ່ນຕົ້ນຫຍັງ? ຫວ່ານອີ່ຫຍັງ ຫຼືວ່າແມ່ນຕົ້ນດອກໄມ້? ວ່າຊິຖາມເຈົ້າຫຼາຍເທື່ອລະ. ນີ້ນະ ຕົ້ນອັນນີ້ນີ້ນະ ສາວເວີນເອີຍ ຕອບຂ້ອຍແດ່ເດີ. ອັນນີ້ແມ່ນຕົ້ນອັນ ຈັກແມ່ນຕົ້ນໝາກຄໍ່ບໍ ກໍບໍ່ຮູ້ເນາະ. ແມ່ນບໍ່ທຸກຄົນ? ແມ່ນຕົ້ນໝາກຄໍ່ບໍ? ໂອ້ຍ ຕົ້ນອາໂວຄາໂດຂ້ອຍຢູ່ຫຼັງບ້ານ. ຫຼັງບ້ານຂ້ອຍກໍຊິປະມານນີ້ເດີ. ນີ້ໆ ມີຕົ້ນກ້ວຍຢູ່ຫັ້ນແດ່ເນາະ. ແຕ່ກີ້ຂ້ອຍກໍລ້ຽງໄກ່ຢູ່ນີ້ແຫຼະ. ເບິ່ງເດີ ນີ້ ນັ້ນ ນັ້ນ ແຕ່ລະມື້ແຕ່ລະເວັນ ບໍ່ສ້າງຢູ່ສ້າງກິນ. ນີ້ ຫຼັງບ້ານອັນນີ້ເນາະ. ເຮັດຫຍັງກັນ? ບໍ່ ນະ ຢອກກັນກວນກັນ. ນີ້ ປູກພໍໄດ້ຢູ່ໄດ້ກິນຢູ່ເດີ. ໂອ້ຍ ໝາກສ້ຽວ ຕົ້ນສ້ຽວເປັນໝາກແລ້ວ. ໂອ້ຍ ບໍ່ເຫົ່າກັນເທາະ. ຕົ້ນສ້ຽວເປັນໝາກທຸກຄົນ. ຕົ້ນສ້ຽວນະ ອັນນີ້ສ້ຽວກິນໄດ້ເດີ ກິນໃບກິນຍອດຫັ້ນນະ. ເດ້ ມັນມີໝາກເນາະ. ມີສວນ ເຮັດສວນນ້ອຍເນາະ ຫຼັງບ້ານ. ປຸກເຮືອນນ້ອຍກໍໄດ້ອີກຫຼັງໜຶ່ງ. ປະມານນີ້ແຫຼະ.